ໂອເຄຄັບທຸກຄົນ, ອັນນີ້ຜົມຊິມາຖ່າຍນ້ຳໃຫ້ກັບປາກັ້ງຂອງຜົມນະທຸກຄົນ. ປາກັ້ງໂຕນີ້ເປັນໂຕນ້ອຍໆນະ. ຄລິບນີ້ຜົມຖ່າຍໄວ້ດົນລະ ບໍ່ໄດ້ຕັດນະ ແລ້ວກໍໄດ້ຕັດ. ນີ້ຄືເອົາມາເທນ້ຳເກົ່າອອກກ່ອນນະທຸກຄົນ ເພາະວ່ານ້ຳທີ່ຜົມຕ້ອມມາໃກ້ໆນີ້ມັນບໍ່ມາແລ້ວ ຕ້ອງໄດ້ໄປເອົານ້ຳຈາກແມ່ນ້ຳນະທຸກຄົນ. ປາກັ້ງເປັນຕົວນ້ອຍນະ ຕົວນີ້ ຕົວສ່ຳຍັງບໍ່ເທົ່ານິ້ວກ້ອຍເນາະ ບາງຕົວ ແຕ່ບາງຕົວກໍ ສອງຕົວກໍຈະໃຫຍ່ລະ. ເລີ່ມເທນ້ຳອອກກ່ອນນະທຸກຄົນ, ຄ່ອຍໆເທນ້ຳອອກ ແລ້ວກໍເທປາມາໃສ່ຕຸກນ້ຳນີ້ກ່ອນ. ຫຼັງເທເສັດແລ້ວກໍຈະໄປເອົານ້ຳ ເອົານ້ຳມາໃໝ່ ແລ້ວກໍຈະເອົາປາໃສ່ນະ, ປ່ຽນນ້ຳກ່ອນນະທຸກຄົນ, ປ່ຽນນ້ຳໃຫ້ປາ. ອັນນີ້ກໍລ້ຽງມາໄດ້ຫຼາຍມື້ແລ້ວ. ຕົວທີ່ຜົມເອົາໃຫ້ກິນກໍຄື ຜົມຍັງບໍ່ໄດ້ເອົາອາຫານເມັດໃຫ້ກິນນະທຸກຄົນ, ເອົາແຕ່ອາຫານສົດ ພວກຈິ້ງຫຼີດ ພວກຂີ້ໄສ້ເດືອນເນາະ ຫຼືວ່າເປັນພວກມົດແດງກໍໄດ້. ເທນ້ຳປະມານ 10 ປາຍໂຕເນາະ ແຕ່ວ່າເປັນຕົວນ້ອຍໆ. ຊ່ວງນີ້ໜ້າຝົນເນາະ ໜ້າຝົນປາເລີ່ມອອກໄຂ່ແລ້ວ ມັນຈະມີລູກອອກມາແລ້ວ. ລູກປາພວກນີ້ກໍຈະເປັນປາໃຫຍ່ໃນຊ່ວງໜ້າແລ້ງເນາະ, ໜ້າແລ້ງເຮົາກໍຈະໄປຈັບມາເພື່ອໃຫ້ໄດ້ ເພາະວ່າຕົວນີ້ມັນຈະໃຫຍ່ໄປໃນຊ່ວງໜ້າແລ້ງ, ມັນໃຫຍ່ມາແລ້ວ ມັນພໍດີກຳລັງລ້ຽງເນາະ, ສ່ຳນິ້ວໂປ້ ອັນນັ້ນກຳລັງສວຍເລີຍ. ຊິໝົດລະ ເທນ້ຳກ່ອນ ໃກ້ຊິໝົດລະ. ຈະໝົດແລ້ວກໍໄປເອົານ້ຳມາໃໝ່ເນາະ, ໄປເອົານ້ຳມາແລ້ວກໍມາເອົາປາລົງຕູ້ເນາະ. ຄລິບນີ້ຝາກທຸກຄົນຕິດຕາມຜົມດ້ວຍນະທຸກຄົນ, ຕິດຕາມປາຂອງຜົມດ້ວຍນະ. ສອງຕົວໃຫຍ່ນີ້ກໍຄືສອງຕົວທີ່ຜົມລ້ຽງໄວ້ໄດ້ 4-5 ເດືອນແລ້ວ, ຜົມລ້ຽງໄວ້ມາຕັ້ງແຕ່ເດືອນ 3 ແລ້ວເນາະ. ແຕ່ວ່າໂຕຜົມມາລ້ຽງຍັງນ້ອຍໆເນາະ, ແຕ່ວ່າດຽວນີ້ມັນໃຫຍ່ແລ້ວ. ໂຕທີ່ຜົມເອົາມາລ້ຽງໂຕໜຶ່ງກໍສ່ຳກັບໂຕນ້ອຍໆນີ້ແຫຼະ, ຕົວຢູ່ພີ້ເນາະ, ຕົວຢູ່ທາງພຸ້ນມັນນ້ອຍເນາະ, ແຕ່ວ່າຜົມມາລ້ຽງໄດ້ຫຼາຍເທື່ອແລ້ວມັນໃຫຍ່ລະ, ມັນໃຫຍ່ມາມັນສວຍເລີຍນະທຸກຄົນ. ເທນ້ຳກໍຊິໝົດລະນີ້. ອັນນີ້ນ້ຳເກົ່າລະ ມັນຈະຂຸ່ນແລ້ວນະທຸກຄົນ. ນີ້ ສອງຕົວ ຕົວນີ້ນະ ຕົວທີ່ຜົມລ້ຽງໄວ້ຫຼາຍເດືອນແລ້ວ. ໃນຕົວນີ້ ຕົວທີ່ຜົມລ້ຽງໄວ້ ຕົວທີ່ຜົມລ້ຽງມັນນ້ອຍໆເນາະ, ແຕ່ວ່າດຽວນີ້ມັນໃຫຍ່ລະ ໄດ້ຫຼາຍເດືອນແລ້ວມັນໃຫຍ່ລະ. ໂອເຄ ເສັດແລ້ວນະທຸກຄົນ, ດຽວຜົມໄປເອົານ້ຳນະ, ດຽວໄປເອົານ້ຳມາແລ້ວຈຶ່ງມາຖ່າຍອີກເທື່ອໜຶ່ງນະທຸກຄົນ, ມາຖ່າຍການໃສ່ປາໃຫ້ດູນະ. ໂອເຄ ຜົມໄປເອົານ້ຳມາແລ້ວນະທຸກຄົນ, ແລ້ວຜົມກໍຈະເອົາປາໃສ່ແລ້ວນະ. ນີ້ ອັນນີ້ຄືຕຸກນ້ຳນະ ທີ່ຜົມໄປປ່ຽນໃໝ່ມາແລ້ວນະ, ໄດ້ຫຼາຍມື້ແລ້ວບໍ່ໄດ້ປ່ຽນ. ຕົວນີ້ມັນຈະມີຕາຂ່າຍແລ້ວ ມັນບໍ່ເຫັນແລ້ວນະ. ດຽວຜົມກໍຈະຈັບປາໃສ່ແຕ່ລະໂຕແລ້ວ ໃສ່ແຕ່ລະໂຖແລ້ວເນາະ. ນີ້. ຕົວນີ້ງາມໆ ຕົວນີ້ລ້ຽງໄດ້ 4 ເດືອນແລ້ວ ໃສ່ໂຕນີ້ ນີ້ ງາມໆ ນະທຸກຄົນ. ເອີ ສວຍໆ ທັງນັ້ນ. ໂຕນີ້ມີໂຕໜຶ່ງນະ ນີ້ ໂຕນີ້ ນີ້ ນີ້ ງາມຫຼາຍໂຕນີ້. ໂອເຄ ຕໍ່ໄປ ໂຕນີ້ກໍລ້ຽງໄດ້ 4 ເດືອນແລ້ວນະ. ໂຕນີ້ຕຸມພົນເອົາມາລ້ຽງນ້ອຍໆ ນະເນາະ ເອົາໄວ້ໃສ່ໂຕນີ້ ຊຸບ ໄວ້ໃນນີ້ແຫຼະ. ໂຕນີ້ຈະບໍ່ຄ່ອຍເຫັນດີແລ້ວເນາະ ເພາະວ່າມັນມີຕາຂ່າຍແລ້ວ. ເອົາໄວ້ເທົ່ານີ້ ຊຸດ ລົງໄປແລ້ວ. ໂຕນີ້ຈະບໍ່ຄ່ອຍເຫັນແລ້ວ. ໂອ້ຍ ເຈົ້າ ໄປ ກັບໄປທີ່ໃຜທີ່ລາວ ໄປໂຕນີ້ເຈົ້ານະ ຊຶບ ນີ້ ນີ້ ໂຕນີ້ກໍມີໂຕໜຶ່ງແລ້ວນະ ນີ້ ນີ້ ໂຕນີ້ ໂຕນີ້ ໂຕນ້ອຍນີ້ຍັງບໍ່ຄ່ອຍງາມນະ ຕໍ່ໃຫ້ມັນໃຫຍ່ຂຶ້ນກ່ອນມັນຈຶ່ງງາມ. ລົງໄປແລ້ວ. ຍັງໂຕດຽວ. ນີ້ ປ່ຽນນ້ຳແລ້ວ ຈັກໜ້ອຍຕອນກາງຄືນຊິມາໃຫ້ອາຫານນະ ໄປຕົງນີ້ ຊຸ ນີ້ ໂອເຄ ຄົບທຸກໂຖແລ້ວເນາະ ແຕ່ລະໂຖກໍມີປາແລ້ວເນາະ ນີ້ ມີໂຕ ສອງ ສີ່ ຫົກ ແປດ 10 ໂຕແລ້ວນະ. ແລ້ວກໍຍັງອີກຈຳພວກຢູ່ບ້ານນັ້ນນະ ຢູ່ເຮືອນ ພວກນີ້ກໍຄືພວກທີ່ຜົນເອົາໄວ້ໃນສວນຢາງນັ້ນນະ ສວນຢາງພາລາ ນີ້ງາມໆ ໂຕນີ້ນະ. ໂອເຄ ດຽວຜົມຊິຖ່າຍແຕ່ລະຕົວໃຫ້ດູນະ.